ວ່າຜູ້ໃດທີ່ເຂົ້າຮອບ 10 ຄົນສຸດທ້າຍເນາະ ເຮົາຈະມີຄຳຖາມເລັກໆນ້ອຍໆ ເພື່ອຈະໃຫ້ນ້ອງຜ່ອນຄາຍນັ້ນເອງເນາະ. ເຈົ້າ ແລະຕອນນີ້ຢູ່ກັບ MUL 08 ເນາະ ເປັນຜູ້ເຂົ້າຮອບ 10 ຄົນ ຄົນທີສອງ ຊຶ່ງຢາກຈະຖາມທາງນ້ອງໝາຍເລກ 08 ວ່າເນາະ ນ້ອງຄິດວ່າສະເໜ່ຂອງຕົວເອງຢູ່ບ່ອນໃດ? ໂດຍ ສຳລັບນ້ອງ ນ້ອງຄິດວ່າສະເໜ່ຂອງຕົວເອງຢູ່ທີ່ຮອຍຍິ້ມ ແລະອີກໜຶ່ງຢ່າງກໍຄືຄວາມໝັ້ນໃຈໃນຕົວເອງ ເພາະນ້ອງຄິດວ່າຫາກຕົວເອງໄດ້ເຮັດສິ່ງໃດແລ້ວ ກໍຈະເຮັດໃຫ້ມັນເຖິງທີ່ສຸດ. ຂອບໃຈ. ເຈົ້າ ຂໍຂອບໃຈເນາະ ຂໍສຽງຕົບມືໃຫ້ກັບ MUL 08. ແລະມາໂນດຈະເວົ້າລຳດັບຕໍ່ໄປກັນເລີຍ ຜູ້ທີ່ເຂົ້າຮອບທັອບ 10 ຫຼືວ່າ 10 ຄົນສຸດທ້າຍ ໄດ້ແກ່ໝາຍເລກ MUL 02. ຕອນນີ້ກໍຢູ່ກັບທາງ MUL 02 ເນາະ ໄດ້ຍິນມາວ່ານ້ອງນີ້ເປັນຄົນທີ່ຄ່ອນຂ້າງຈະມັກຫຼິ້ນກິລາເນາະ ນອກຈາກສຸຂະພາບທີ່ດີແລ້ວ ນ້ອງໄດ້ຫຍັງແດ່ຈາກການຫຼິ້ນກິລາ? ໂດຍສຳລັບນ້ອງ ນ້ອງມັກຫຼິ້ນກິລາທຸກປະເພດເລີຍເຈົ້າ. ສິ່ງທີ່ນ້ອງໄດ້ເນາະ ກໍຄືໝູ່ ແລະກະສຸຂະພາບທີ່ແຂງແຮງເຈົ້າ. ໝູ່ ຫຼິ້ນເປັນທີມ. ໂດຍ ຂໍຂອບໃຈເຈົ້າ. ເຈົ້າ ຂອບໃຈຫຼາຍໆເນາະ ສຳລັບ MUL 02. ຍິນດີນຳກັບ MUL 02. ຕໍ່ໄປ ຜູ້ທີ່ເຂົ້າຮອບ 10 ຄົນສຸດທ້າຍ ໄດ້ແກ່ໝາຍເລກ MUL 15. ເຈົ້າເນາະ ອັນນີ້ກໍຖືວ່າເປັນຂວັນໃຈກອງເຊຍເຊັ່ນດຽວກັນອີກໜຶ່ງເບີເນາະ. ຢາກຖາມສຳລັບ MUL 15 ດ້ວຍບຸກຄະລິກຂອງນ້ອງເນາະ ບາງຄົນບໍ່ຮູ້ເລີຍວ່ານ້ອງນີ້ເປັນຄົນທີ່ມາຈາກທາງພາກໃຕ້ເນາະ ແລະກະພ້ອມດ້ວຍສຳນຽງພາສາພາກໃຕ້ຂອງນ້ອງມ່ວນຫຼາຍ ເປັນກັນເອງທີ່ສຸດ. ຢາກໃຫ້ນ້ອງທັກທາຍແຟນໆ ຫຼືຢາກຈະເວົ້າຫຍັງກັບແຟນໆ ເປັນທາງ ເອີ້ນວ່າສຳນຽງຂອງພາກໃຕ້. ສະບາຍດີ ກະຢາກຈະບອກວ່າ ຖ້າໄປຈຳປາສັກ ກະຢາກໃຫ້ກິນຕົ້ມໄກ່ໃສ່ໄຂ່ມົດແດງ ແລະກະກ້ອຍປາເຄິງ ແລະກະຕົ້ມປາແຂກ. ໂດຍ. ເຈົ້າເນາະ ເພິ່ນແນະນຳເມນູອາຫານເນາະ ຂອບໃຈຫຼາຍໆເນາະ MUL 15 ເນາະ ຂໍເຊີນເລີຍ. ຂໍສະແດງຄວາມຍິນດີກັບ MUL 15 ອີກເທື່ອໜຶ່ງເນາະ. ລຳດັບຕໍ່ໄປ ຜູ້ເຂົ້າຮອບ 10 ຄົນສຸດທ້າຍ ໄດ້ແກ່ໝາຍເລກ MUL 20. ສຳລັບ MUL 20 ເນາະ ສຳຜັດໄດ້ເຖິງຄວາມຕື່ນເຕັ້ນ ແລ້ວກະດີໃຈເນາະ. ຢາກຖາມນ້ອງວ່າການມາປະກວດໃນຄັ້ງນີ້ ໄດ້ປ່ຽນແປງໂຕນ້ອງເອງແນວໃດແດ່? ໂດຍສຳລັບການເຂົ້າມາໃນປະກວດໃນຄັ້ງນີ້ ໄດ້ປ່ຽນແປງຕາມົນຫຼາຍຢ່າງເລີຍ, ຈາກທີ່ຕາມົນເປັນນັກກິລາ ເປັນຜູ້ຍິງທີ່ຫ້າວໆ ແຕ່ຕາມົນກໍສາມາດປ່ຽນແປງຕົວເອງ ໃຫ້ເປັນຜູ້ຍິງທີ່ສາມາດແຕ່ງໜ້າໄດ້ດ້ວຍຕົນເອງ ແລະ ສາມາດຍ່າງໄດ້ມື້ນີ້ ພັດທະນາມາໄດ້ມື້ນີ້. ໂດຍ ແລະ ຕາມົນເຊື່ອວ່າຕໍ່ໄປຕາມົນຈະສາມາດພັດທະນາໄປກວ່ານີ້ໄດ້ຢ່າງແນ່ນອນ. ຂອບໃຈ. ເຈົ້າເນາະ ຂໍສະແດງຄວາມຍິນດີກັບ MUL 20 ນ້ອງຕາມົນເນາະ ຕອບມາ ເຈົ້າ ດ້ວຍຄວາມໝັ້ນໃຈເລີຍ. ເຂົ້າຮອບກັນແລ້ວຫ້າຄົນ. ເຈົ້າ. ແລະ ຄົນທີຫົກ ໄດ້ແກ່ໝາຍເລກ MUL 04. ສຳລັບໝາຍເລກ MUL 04 ເນາະ ຢາກຖາມວ່າ ສອງສິ່ງທີ່ພັນລະນາເຖິງໂຕນ້ອງໄດ້ຫຼາຍທີ່ສຸດມີຫຍັງແດ່? ສິ່ງແລກເລີຍນ້ອງກໍຄິດວ່າແມ່ນຮອຍຍິ້ມ ແລະ ວິທີທີ່ນ້ອງປະຕິບັດຕໍ່ຄົນອື່ນ ເພາະວ່ານ້ອງເຊື່ອສະເໝີວ່າວິທີທີ່ເຮົາເຄົາລົບຄົນອື່ນ ມັນກໍຄືເປັນວິທີດຽວກັນທີ່ເຮົາເຄົາລົບຕົວເອງ. ໂດຍ ຮອຍຍິ້ມ ຮອຍຍິ້ມຄື first impression ບໍ່ວ່າເຮົາຈະໄປເຈີໃຜ ຮອຍຍິ້ມຄືການ welcome ທີ່ດີຕະຫຼອດ. ເຈົ້າ ຂອບໃຈຫຼາຍໆ ຕອບສັ້ນແຕ່ໄດ້ໃຈຄວາມເນາະ. ສຳລັບ MUL 04 ມະນົດຈະປະກາດລຳດັບຕໍ່ໄປກັນເລີຍ ໄດ້ແກ່ໝາຍເລກ MUL 19. ເຈົ້າ ສຳລັບໝາຍເລກ MUL 19 ເນາະ ຈາກທີ່ວ່າຮູ້ມາ ນ້ອງເຄີຍເປັນນາງແບບມາກ່ອນເນາະ ແມ່ນຫຍັງທີ່ເປັນແຮງບັນດານໃຈໃຫ້ມາປະກວດໃນກອງປະກວດນາງງາມຄັ້ງນີ້? ໂດຍສຳລັບເປົ້າເອງ ການທີ່ມາປະກວດໃນເວທີນາງງາມນັ້ນ ເປັນຄວາມໃຝ່ຝັນຂອງເປົ້າ ແລະ ເປົ້າເອງຢາກສ້າງ impact ໃຫ້ກັບສັງຄົມລາວ ໂດຍສະເພາະແມ່ນຜູ້ຍິງ ໃຫ້ມີການກ້າຕັດສິນໃຈດ້ວຍຕົວເອງ ເລືອກໃນສິ່ງທີ່ຕົວເອງຢາກເຮັດ ແລະ ຢາກເປັນ ໂດຍບໍ່ຕ້ອງໄປສົນໃຈວ່າຄົນອື່ນວ່າເຮົາບໍ່ເໝາະສົມ because just believe in yourself, you can do it. Thank you. ສຸດຍອດເນາະ ຖືວ່າເຊື່ອໝັ້ນໃນຕົວເອງວ່າຕົວເອງເຮັດໄດ້ຢ່າງແນ່ນອນ. ສ່ຽວພິງ ເຫຼືອສາມໝາຍເລກເທົ່ານັ້ນ ເຈົ້າ ທີ່ຈະເຂົ້າຮອບເນາະ. ໝາຍເລກຕໍ່ໄປ ໄດ້ແກ່ໝາຍເລກ MUL 01. ເຈົ້າ ສຳລັບ MUL 01 ເນາະ ໄດ້ຍິນມາວ່ານ້ອງນີ້ເປັນຄົນທີ່ຮັກສັດເນາະ ຢາກຄິດວ່າໃນຄວາມຄິດຂອງນ້ອງ ຄົນກັບສັດມີຄວາມຄິດທີ່ວ່າ ມີຈິດໃຈທີ່ແຕກຕ່າງກັນແນວໃດ? ສຳລັບນ້ອງເນາະ ນ້ອງຄິດວ່າສັດເປັນສັດທີ່ແບບ ເປັນຄວາມຮັກທີ່ບໍລິສຸດ ສ່ວນຄົນເຮົາບໍ່ສາມາດຊິໄປແບ່ງແຍກ ຫຼືວ່າຕັດສິນໃຈຄວາມຄິດຂອງໃຜໄດ້ ເຮົາບໍ່ສາມາດເບິ່ງໄດ້ ແຕ່ສັດຮັກເຈົ້າຂອງຫຼາຍ ແລ້ວກະຮັກໂດຍທີ່ບໍ່ມີເງື່ອນໄຂຫຍັງເລີຍ. ໂດຍ ເຈົ້າ ຂອບໃຈຫຼາຍໆ MUL 01. ຍິນດີກັບໝາຍເລກທີ່ເຂົ້າຮອບຕໍ່ໄປ ຍັງອີກສອງໝາຍເລກ. ເຈົ້າ ໄດ້ແກ່ໝາຍເລກ MUL 07. ເຈົ້າເນາະ ສຳລັບ MUL 07 ເນາະ ໄດ້ຍິນມາວ່ານ້ອງເປັນຄູສອນພາສາອັງກິດເນາະ ນ້ອງຢາກມີເທັກນິກແນວໃດໃນການແນະນຳສຳລັບຄົນທີ່ຢາກເກັ່ງພາສາອັງກິດຄືນ້ອງ? ໂດຍ ສ່ຽວບິງຮູ້ບໍ່ ການຝຶກພາສາອັງກິດມັນບໍ່ແມ່ນເລື່ອງທີ່ຍາກເລີຍ ຖ້າຫາກວ່າທຸກຄົນມີຄວາມຝັນທີ່ຊັດເຈນ ແລະ ຮູ້ວ່າເຮົາຮຽນພາສາອັງກິດໄປເພື່ອອີ່ຫຍັງ ຈະເຮັດໃຫ້ເຮົານັ້ນມີແຮງໃນການຮຽນ ແລະ ມັນກໍຈະງ່າຍ ແລະ ກະມ່ວນຫຼາຍກວ່າທີ່ທຸກຄົນຄິດ. ໂດຍ ຂອບໃຈ. ເຈົ້າ ຂອບໃຈຫຼາຍໆເນາະ. ຍັງບໍ່ໝົດພຽງເທົ່ານັ້ນເນາະ ເຊິ່ງວ່າຄົນສຸດທ້າຍທີ່ຈະເຂົ້າຮອບ Top 10 ຫຼືວ່າ 10 ຄົນສຸດທ້າຍ ຍັງອີກໝາຍເລກໜຶ່ງ. ເຈົ້າ ໄດ້ແກ່ໝາຍເລກ MUL 03. ໂອ້ ໄປກ່ອນເອື້ອຍແລ້ວບາດນີ້. ຂໍໃຫ້ ສຳລັບ MUL 03 ເນາະ ຫຼືວ່າສ່ຽວພິງເຂົ້າໄປ ບໍ່ເປັນຫຍັງເນາະ ດຽວຊິນຳໄປຖາມເລີຍດີກວ່າເນາະ ສຳລັບ MUL 03 ເນາະ ຖືວ່າເປັນ ຄົນເຄີຍຮູ້ບໍ່ວ່າເພິ່ນເຄີຍປະກວດ Miss Universe ເນາະ ມາແລ້ວໜຶ່ງຄັ້ງເນາະ. ອັນນີ້ຖືວ່າຕາມທີ່ກອງປະກວດເພິ່ນແຈ້ງມາ. ແລ້ວເປັນຫຍັງເນາະ ໃນຕອນນີ້ຈຶ່ງຢາກກັບມາຢູ່ທີ່ເວທີແຫ່ງນີ້ ແລະ ຢາກບອກຫຍັງກັບແຟນໆນາງງາມ? ໂດຍ ການທີ່ແດງກັບມາປະກວດອີກຄັ້ງ ກໍຄືການທີ່ກັບມາເຮັດຕາມຄວາມຝັນ ແລະ ອີກໜຶ່ງສິ່ງກໍຄືການເຮັດຕາມຄຳໝັ້ນສັນຍາທີ່ວ່າໄດ້ສັນຍາໄວ້ກັບນ້ອງ. ເຖິງແມ່ນວ່ານ້ອງຈະບໍ່ຢູ່ແລ້ວ, ແຕ່ເອື້ອຍກໍສັນຍາວ່າຈະເຮັດໃຫ້ດີທີ່ສຸດ. ໂດຍ ເຈົ້າເນາະ ຂອບໃຈຫຼາຍໆເນາະ ສຳລັບ MUL 03 ເນາະ ຖືວ່າເຮັດຕາມຄຳໝັ້ນສັນຍາທີ່ເຄີຍໄດ້ບອກກັບນ້ອງໄວ້. ເຊິ່ງວ່າຕອນນີ້ເຮົາກໍໄດ້ຄົບ 10 ໝາຍເລກກັນແລ້ວເນາະ ຫຼືວ່າ Top 10 ຂອງຄ່ຳຄືນນີ້. ເຈົ້າ ສະນັ້ນໃນຕອນນີ້ຂໍສຽງຕົບມືດັງໆໃຫ້ກັບ 10 ໝາຍເລກທີ່ເຂົ້າຮອບແດ່ ແລະ ຂໍເຊີນນ້ອງໆພັກຜ່ອນໄດ້. Congratulations to the top 10 of Miss Universe Laos 2022. ເຈົ້າ ແລະ ທີ່ສຳຄັນອີກຢ່າງໜຶ່ງເນາະ ຕ້ອງບອກໄດ້ເລີຍວ່າ ຮອບຕໍ່ໄປ ທຸກທ່ານຕື່ນຕາຕື່ນໃຈຢ່າງແນ່ນອນ ເພາະຈະມາພົບກັບສາວງາມທັງ 10 ຄົນ ໃນຮອບຊຸດລອຍນ້ຳ ແລະ ຊຸດລາຕີເນາະ ຫຼືວ່າ Evening Gown ຊຶ່ງວ່າພວກເຮົາຈະລຸ້ນໄປພ້ອມໆກັນວ່າ ໃຜຈະສາມາດຊະນະໃຈຄະນະກຳມະການໄດ້ໃນຮອບຕໍ່ໄປນີ້. ແມ່ນແລ້ວເນາະ ເຊິ່ງວ່ານ້ອງໆກໍໄດ້ໄປກຽມໂຕແລ້ວ ເຮົາຈະພັກເບຣກກັນໜ້ອຍໜຶ່ງ ແລະ ເຈົ້າ ໃຫ້ທ່ານຜູ້ຊົມທີ່ຢູ່ໃນຫໍໄດ້ມ່ວນຊື່ນກັບພາກສະໜາມນັ້ນເອງ. ເຈົ້າເນາະ ແລະ ຂໍແຈ້ງບັນດາທ່ານເນາະ ໃນຊ່ວງໄລຍະທີ່ພັກເບຣກນີ້ ທ່ານສາມາດໄປເຮັດທຸລະສ່ວນ